ເຄ ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນມາຮຽນພາສາຈີນນຳກັນກັບເລົາຊື່ເນາະ. ເຊິ່ງມື້ນີ້ເລົາຊື່ຈະພາທຸກຄົນໄປຮຽນພາສາຈີນເນາະ, ຮຽນຄຳສັບພາສາຈີນຕໍ່ເນາະ. ໃນ EP ທີ່ແລ້ວເຮົາຮຽນຄຳທີ 1 ຮອດຄຳທີ 50 ເນາະ, ແຕ່ມື້ນີ້ເຮົາຈະໄປຮຽນຕໍ່ຄຳທີ 51 ຫາຄຳທີ 100 ເນາະ. ໂອເຄ ເພື່ອບໍ່ໃຫ້ເສຍເວລາ ພວກເຮົາໄປຮຽນນຳກັນເລີຍເນາະ. ໂອເຄ ໄປຮຽນນຳກັນເລີຍ. 好的，我们来看一看第51啊，第51个生词啊，读穿，穿，穿，ນຸ່ງ ໃສ່，穿。好，下一个，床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 ，ຕຽງນອນ，床，床。好，下一个，次，次，次，ຄັ້ງ，次。好，下一个，从，从，ຈາກ，从。好，下一个，错，错，错，ຜິດ，ຜິດ，错。好，下一个，打，打，ຕີ ຫຼືວ່າພິມ，打。好，下一个，打车，打车，ເອີ້ນລົດແທັກຊີ 打车。好，下一个，打电话，打电话，ໂທລະສັບ，打电话。好，下一个，打开，打开，ເປີດ，打开。好，下一个，打球，打球，ຫຼິ້ນບານ，打球。好，下一个，大，大，ໃຫຍ່，大。好，下一个，大学，大学，ມະຫາວິທະຍາໄລ，大学。好，下一个，大学生，大学生，大学生，ນັກສຶກສາ ຫຼືວ່ານັກສຶກສາວິທະຍາໄລ，大学生。下一个，到，到，ຮອດ，到。好，下一个，得到，得到，ໄດ້ຮັບ，得到。好，下一个，的，的，ຢ່າງ ດ້ວຍ。下一个，的，的，ຂອງ。好，下一个，等，等，ຖ້າ ລໍຖ້າ，等。下一个，地，地，ພື້ນທີ່ ທີ່ດິນ，地。好，下一个，地点，地点，ສະຖານທີ່，地点。好，下一个，地方，地方，ທີ່ ບ່ອນ ສະຖານທີ່，地方。好，下一个，地图，地图，ແຜນທີ່，好，地图。好，下一个，弟弟，弟弟，ນ້ອງຊາຍ，好，弟弟。好，下一个，地，地， ລຳດັບທີ 第。好，下一个，点，点，โมง จุด สั่ง 点。好，下一个，电，电，ไฟฟ้า 电。好，下一个，电话，电话，ໂທລະສັບຕັ້ງໂຕະ 电话。好，下一个，电脑，电脑，电脑，ຄອມພິວເຕີ. 好，电脑。下一个，电视，电视，ໂທລະທັດ 电视。好，下一个，电视机，电视机，ເຄື່ອງໂທລະສັບ 电视机。好，下一个，电影，电影，ໜັງ 电影。好，下一个，电影院，电影院，ໂຮງໜັງ 电影院。好，下一个，东，东，ທິດຕາເວັນອອກ 东。好，下一个，东边，东边，ດ້ານທິດຕາເວັນອອກ 东边。好，下一个，东西，东西，ເຄື່ອງ ສິ່ງຂອງ 东西。好，下一个，动，动，ຂະຫຍັບ ຫຍັບ 动。好，下一个，动作，动作，ທ່າທາງ ການເຄື່ອນໄຫວ 动作。好，下一个，都，都，ທັງໝົດ ລ້ວນແຕ່ 都。好，下一个，读，读，ອ່ານ 读。好，下一个，读书，读书，ອ່ານໜັງສື ຫຼືວ່າຮຽນ 读书。好，下一个，对，对，ຖືກ 对。好，下一个，对不起，对不起，ຂໍໂທດ 对不起。好，下一个，多，多，ຫຼາຍ 多。好，下一个，多少，多少，ເທົ່າໃດ 多少。好，下一个，饿，饿，ຢາກເຂົ້າ ຫິວເຂົ້າ 饿。好，下一个，儿子，儿子，ລູກຊາຍ 儿子。好，下一个，二，二，ສອງ 二。好，下一个，饭，饭，ເຂົ້າ ຫຼືວ່າອາຫານ 饭。好，下一个，饭店，饭店，ຮ້ານອາຫານ. ໂອເຄ ແລະນີ້ກໍແມ່ນຄຳສັບທີ່ ຄຳທີ 51 ຫາຄຳທີ 100 ເນາະ. ໂອເຄ ເຊິ່ງມື້ນີ້ເຮົາຈະຮຽນພຽງແຕ່ເທົ່ານີ້ກ່ອນເນາະ ແລ້ວ EP ຕໍ່ໄປເຮົາຈຶ່ງໄປຮຽນຄຳທີ 100 ຫາຄຳທີ 150 ເນາະ. ໂອເຄ ແລ້ວສຳລັບຄລິບວິດີໂອມື້ນີ້ກໍຈະສິ້ນສຸດລົງພຽງແຕ່ເທົ່ານີ້ເນາະ ແລະມື້ອື່ນນີ້ຈະລົງຄລິບກ່ຽວກັບແຜນການຮຽນພາສາຈີນ. ທ່ານນ້ອງໃດທີ່ວ່າມີແຜນຢາກຮຽນພາສາຈີນ ຢາກໃຫ້ໄດ້ໄວ ມື້ອື່ນນີ້ 老师ຈະເອົາແຜນການຮຽນພາສາຈີນໄລຍະ 3 ເດືອນມາໃຫ້ທຸກຄົນໄດ້ຮູ້ນຳກັນວ່າຈະເຮັດແນວໃດແນວໃດເນາະ ເພື່ອວ່າ 3 ເດືອນ ຮຽນ 3 ເດືອນ ຄົບ 3 ເດືອນແລ້ວ ເຮົາສາມາດເວົ້າພາສາຈີນໄດ້ເລີຍເນາະ. ແລ້ວມື້ອື່ນນີ້ພົບກັນເນາະ ຫ້າມພາດເດີທຸກຄົນ. ສຳລັບນ້ອງໃດທີ່ວ່າຢາກຮຽນພາສາຈີນ ກະຫ້າມພາດເນາະ. ມື້ອື່ນຈະລົງຄລິບວິດີໂອກ່ຽວກັບແຜນການຮຽນພາສາຈີນ ໄລຍະເວລາ 3 ເດືອນເນາະ. ໂອເຄ ແລ້ວສຳລັບຄລິບວິດີໂອນີ້ກໍຈະສິ້ນສຸດລົງພຽງແຕ່ເທົ່ານີ້ເນາະ. ໂອເຄ ຖ້ານ້ອງໆມັກວິດີໂອນີ້ກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ເດີເນາະ. ແລ້ວພວກເຮົາຈຶ່ງພົບກັນໃໝ່ເນາະ. ໂອເຄ 好的，大家再见。